ຂວງນິງບິງ ສາທາລະນະລັດສັງຄົມນິຍົມຫວຽດນາມ ເປີດເທດສະການການທ່ອງທ່ຽວສີຄຳຕາມກົກ ເທບພະເຈົ້າແຫ່ງກະສິກຳ ປີ 2026. ພາຍໃຕ້ແສງແດດຕົ້ນລະດູຮ້ອນທີ່ຕາມກົກໄດ້ສ່ອງປະກາຍຄວາມສວຍງາມດັ່ງຄວາມຝັນ, ໃນນັ້ນຄືຄວາມງາມຂອງທົ່ງນາສີຄຳ, ພູ ແລະ ສາຍນ້ຳ ປະສານກັບທ້ອງຟ້າສີຄາມ ແລະ ເມກ, ເຮັດໃຫ້ສະຖານທີ່ແຫ່ງນີ້ງາມດັ່ງພາບວາດທຳມະຊາດທີ່ແຕ້ມແຕ່ງໄປດ້ວຍຫຼາກຫຼາຍສີສັນ. ດັ່ງນັ້ນ, ງານບຸນສີຄຳຕາມກົກຈຶ່ງໄດ້ຮັບການຈັດຂຶ້ນໃນຊ່ວງລະດູເຂົ້າສຸກເຫຼືອງ, ເຊິ່ງເປັນໄລຍະເວລາທີ່ງາມທີ່ສຸດຂອງປີ. ຢູ່ແຄມແມ່ນ້ຳໂງດົງ, ທັດສະນີຍະພາບທີ່ຫາໄດ້ຍາກ, ງານບຸນສີຄຳຕາມກົກ ເທບພະເຈົ້າແຫ່ງກະສິກຳ ໄດ້ໄຂຂຶ້ນຢູ່ເຂດທ່ອງທ່ຽວຕາມກົກ ບິງດົງ ຂອງນິງບິງ. ປີນີ້ມີກິດຈະກຳວັດທະນະທຳ ແລະ ສິລະປະຫຼາຍຢ່າງຖືກຈັດຂຶ້ນ ເພື່ອຍົກຍ້ອງຄວາມງາມຂອງທຳມະຊາດ ແລະ ວັດທະນະທຳເຂດທົ່ງພຽງພາກເໜືອຂອງຫວຽດນາມ. ໃນພິທີເປີດງານສີຄຳຕາມກົກ ເທບພະເຈົ້າແຫ່ງກະສິກຳ ໄດ້ມີການແຫ່ຜົນຜະລິດ ແລະ ພືດສະໝຸນໄພຈາກ 34 ແຂວງ ແລະ ນະຄອນ, ເຊິ່ງມີຄວາມໝາຍເຖິງການຖວາຍສິ່ງທີ່ດີງາມຂອງຜືນແຜ່ນດິນ ແລະ ຟ້າດິນ ໃຫ້ແກ່ເທບພະເຈົ້າແຫ່ງກະສິກຳ ເພື່ອສະແດງຄວາມລະນຶກໃນບຸນຄຸນຂອງບັນພະບຸລຸດ, ພ້ອມທັງປາດຖະໜາອາລະຍະທຳກະສິກຳຕື່ມອີກ. ຈຸດເດັ່ນຂອງງານແມ່ນທົ່ງນາສິລະປະພາຍໃຕ້ຫົວຂໍ້ ມາຄູ່ຖວາຍລາຍງານຜົນງານ, ເຊິ່ງໄດ້ກາຍເປັນເອກະລັກນິງບິງໃນທຸກໆລະດູເຂົ້າສຸກເຫຼືອງ. ທົ່ງນາແຫ່ງນີ້ສະທ້ອນຄວາມຫວັງໃຫ້ແກ່ການກະສິກຳຂອງປີນີ້ມີຄວາມສຳເລັດ, ພ້ອມທັງເປັນການສະແດງຈິນຕະນາການໃນການປະສານລະຫວ່າງກະສິກຳກັບສິລະປະ ແລະ ການທ່ອງທ່ຽວ. ນາງ ບຸຍທິ ງອກທຸຍ ເດີນທາງມາຈາກແຂວງຟູທໍ ກ່າວວ່າ, ນີ້ເປັນຄັ້ງທຳອິດທີ່ມາຮ່ວມງານ. ຂ້າພະເຈົ້າຮູ້ສຶກປະທັບໃຈ ແລະ ຕື່ນເຕັ້ນກັບຂະບວນແຫ່ທີ່ໄດ້ອອກແບບມາຢ່າງປານີດ. ນາງ ເຢືອງ ທີແອງ ກ່າວວ່າ, ວິທີການໂຄສະນາການທ່ອງທ່ຽວດີຫຼາຍ. ນັກທ່ອງທ່ຽວຢາກມາເຊັກອິນ, ເຂົ້າຮ່ວມພິທີ ແລະ ກິດຈະກຳສິລະປະ. ເນື່ອງໃນໂອກາດນີ້, ພື້ນທີ່ວັດທະນະທຳ, ຈິດວິນຍານ, ວັດເທບພະເຈົ້າແຫ່ງກະສິກຳຕາມກົກ ໄດ້ຮັບການຟື້ນຟູຂຶ້ນ ເພື່ອອະນຸລັກອາລະຍະທຳກະສິກຳ, ພ້ອມທັງເປັນການສົ່ງສັນຍານເຖິງການອະນຸລັກສິ່ງແວດລ້ອມທຳມະຊາດ ແລະ ລະບົບນິເວດ. ງານບຸນດັ່ງກ່າວນີ້ຍັງເປັນການເປີດສາກສັບປະດາການທ່ອງທ່ຽວນິງບິງ 2026 ເພື່ອປະຊາສຳພັນຄວາມສວຍງາມຂອງດິນແດນເມືອງຫຼວງທີ່ເກົ່າແກ່ຕື່ມອີກ.